ເຮົາມາເບິ່ງເທັກນິກການໂພສໃນໂລກອອນລາຍກັນເນາະ ດ້ວຍຫົກເທັກນິກທີ່ທຸກຄົນໃຫ້ເລີ່ມເອົາໄປເຮັດ. ເຮົາມາເລີ່ມຈາກເທັກນິກທຳອິດກັນເລີຍ. ຂໍ້ທີໜຶ່ງ ໂຊເລີຍ ບໍ່ຕ້ອງອ່ານ. 77% ຂອງຄົນທີ່ຢູ່ໃນໂລກເຟສບຸກ ຈາກຜົນສຳຫຼວດ ແມ່ນເຂົາເຈົ້າບໍ່ມັກອ່ານຂໍ້ມູນທີ່ຍາວຫຼາຍເກີນໄປ, ແຕ່ເຂົາເຈົ້າຈະໄປສະດຸດກັບຮູບພາບທີ່ງາມ, ເຄລຍ ແລະ ລະອຽດ ຈະເປັນຈຸດດຶງດູດໃຫ້ເຂົາເຈົ້າສົນໃຈ. ສະນັ້ນ ການຂາຍເຄື່ອງອອນລາຍນະ ຕ້ອງຫາຮູບປະກອບໃຫ້ມັນງາມເດີ້. ອັນທີສອງເນາະ ຂໍ້ມູນຕ້ອງເຂົ້າໃຈງ່າຍ. ຜົນສຳຫຼວດມາເນາະ 97% ເລີຍເນາະ ວ່າລູກຄ້າສ່ວນຫຼາຍຕ້ອງມັກຂໍ້ຄວາມທີ່ຄ່ອນຂ້າງຈະເຂົ້າໃຈງ່າຍວ່າຊັ້ນຊະ. ເຂົ້າໃຈງ່າຍ, ຂໍ້ຄວາມເຂົ້າໃຈງ່າຍ, ອ່ານແລ້ວເຂົ້າໃຈງ່າຍ ປຶບປັບ ປະມານສອງແຖວ ສາມແຖວເນາະ, ເຂົາຊິມີເວລາຢູ່ກັບເຮົານະ ປະມານແຕ່ເທົ່ານັ້ນ. ສຳລັບຄົນທີ່ມັກເອົາຂໍ້ມູນຫຼາຍໆ ແບບຫຼາຍໆຫັ້ນນະ ທີ່ວ່າໄປຂຽນຢູ່ໃນເຟສບຸກສ່ວນຕົວຂອງຕົວເອງນະ ໃຫ້ປ່ຽນພຶດຕິກຳໂຕນັ້ນເນາະ, ແມ່ນວ່າເອົາຂໍ້ມູນຕ່າງໆທີ່ວ່າເຮົາມີນັ້ນເນາະ ໄປໂພສລົງກ້ອງຄອມເມັນຈະດີກວ່າ. ເພາະວ່າຄັນລູກຄ້າຜູ້ໃດທີ່ເບິ່ງຮູບງາມແລ້ວ ຈັກໜ່ອຍນະ ເຂົາຊິເຂົ້າໄປເບິ່ງຄອມເມັນ, ເພາະໂຕຄອມເມັນນັ້ນແຫຼະຄືໂຕຈະດຶງດູດລູກຄ້າ. ສະນັ້ນເອົາໄປໂພສໄວ້ກ້ອງຄອມເມັນເດີ້. ຂັ້ນຕອນຕໍ່ມາແມ່ນຂັ້ນຕອນທີສາມ ຫົວຂໍ້ຕ້ອງດຶງດູດໄວ ແບບເຫັນແລ້ວປຸບຕ້ອງສະດຸດເລີຍ. ຍົກຕົວຢ່າງ ສິນຄ້າ 24 ບາດກະງາມເລີດໄດ້. ໂອ້ຍ ອັນທີສອງຕໍ່ມາ 7000 ກີບປ່ຽນຊີວິດ. ອັນທີສາມຕໍ່ມາ 7000 ກີບປ່ຽນໜ້າພັງກາຍເປັນນາງຟ້າ. ເຫັນບໍ່? ຫົວຂໍ້ມັນໜ້າສົນໃຈ ຢ່າງໜ້ອຍນະ ຄົນຕ້ອງເຂົ້າມາເບິ່ງ. ແຕ່ຢ່າລືມເນາະ ຢູ່ໃນການໂພສແຄບຊັນຕ່າງໆຫັ້ນນະ ໃຫ້ມີຮູບຕົວກາຕູນງາມໆທີ່ໜ້າສົນໃຈ ເພື່ອເປັນການດຶງດູດ ຫຼື ດຶງສາຍຕາຂອງຄົນທີ່ຢູ່ໃນເຟສບຸກນະ ໃຫ້ເຂົາເຈົ້ານະ ເຂົ້າມາເບິ່ງເຮົາໄດ້ດ້ວຍໂຕຂອງອີໂມຊັນຕ່າງໆ. ໂຕນີ້ກໍບວກໂຕນີ້ເຂົ້າໄປນຳ ກໍດຶງດູດໄດ້ອີກ. ຂໍ້ທີສີ່ ສ້າງເນື້ອຫາຂອງການໂພສແຄບຊັນຫັ້ນນະ ໃຫ້ມັນໜ້າສົນໃຈ ໃຫ້ເປັນລັກສະນະແບບຄຳຖາມ. ເໝືອນຄຳຖາມກໍຄືວ່າ ລອງຄິດເບິ່ງດູວ່າຄົນສ່ວນຫຼາຍເຂົາເຈົ້າຕ້ອງການຫຍັງໃນການໃຊ້ສິນຄ້າເຫຼົ່ານັ້ນ. ຍົກຕົວຢ່າງເນາະ ວ່າຄົນຜູ້ໜຶ່ງນີ້ນະ ໄປການ, ສິ່ງທີ່ເຂົາເຈົ້າຕ້ອງການຄືງ່າຍ, ໄວ, ສັ້ນ, ສາມາດຕອບໂຈດເຂົາເຈົ້າໃນແບບໄລຍະເວລາທີ່ໄວ ແລະ ຮີບດ່ວນແບບນີ້ນະ. ເຮົາເອົາໂຕນີ້ມາເປັນໂຕດຶງ ໃຫ້ຖາມເປັນລັກສະນະຂອງຄຳຖາມ. ຍົກຕົວຢ່າງ ຖ້າເຈົ້າເປັນຄົນທີ່ຕື່ນເຊົ້າໄປເຮັດວຽກເຊົ້າ, ສິ່ງທີ່ເຈົ້າຕ້ອງການແມ່ນຫຍັງ? ເຄື່ອງສຳອາງທີ່ເຈົ້າຢາກໄດ້ແມ່ນຫຍັງ? ເຊຣັມການບຳລຸງທີ່ເຈົ້າຢາກໄດ້ຄືຫຍັງ? ໃຫ້ຖາມເປັນລັກສະນະຄຳຖາມ ເພື່ອຈະໄດ້ມີການຕອບ, ການໂອ້, ການລົມກັນຢູ່ດ້ານລຸ່ມ. ອັນທີຫ້າ ຢ່າລືມເດັດຂາດເນາະ ໃຫ້ພ່ວງຂໍ້ມູນຂອງເຮົາທຸກຄັ້ງຫຼັງຈາກທີ່ເຮົາໂພສຂໍ້ຄວາມ. ໂພສແຄບຊັນປະມານໜຶ່ງແຖວ ສອງແຖວ ສາມແຖວ ແລ້ວບອກໄປເລີຍວ່າ ຄັນສົມມຸດສົນໃຈ ສາມາດທັກມາໄດ້ທີ່ໝາຍເລກໂທລະສັບເບີນີ້, ລາຍເບີນີ້ ຫຼື ອິນບັອກ. ໃຫ້ໂຍນຂໍ້ມູນໂຕນີ້ເຂົ້າໄປທັນທີ. ຖ້າລູກຄ້າມີຄວາມຕ້ອງການກັບເຮົານະ ເຂົາຊິອິນບັອກໄປຫາ ຫຼືວ່າອາດຈະສົ່ງຂໍ້ຄວາມ ຫຼືວ່າອາດຈະລາຍໄປຫາໃນເບີຂອງເຮົາເອງເລີຍກໍໄດ້. ແຕ່ວ່າເຂົາກໍອາດຈະບໍ່ມາຄອມເມັນຢູ່ທາງດ້ານລຸ່ມກໍໄດ້, ແຕ່ເຮົາຕ້ອງໃຫ້ໂອກາດໃນການທີ່ຈະປ້ອນຂໍ້ມູນໃຫ້ກັນກັບເຂົາ. ອັນທີຫົກ ເຮັດໂຕໃຫ້ເປັນຜູ້ຊ່ຽວຊານທັນທີ, ຖາມໄວຕອບໄວ, ຖາມຕອນນັ້ນຕອບຕອນນັ້ນທັນທີ. ຢ່າລືມວ່າໃນຍຸກຂອງການຄ້າອອນລາຍນີ້ນະ ຄືຕ້ອງໄວເທົ່ານັ້ນ. ປາໄວຈະຕ້ອງກິນປາຊ້າເທົ່ານັ້ນເນາະ ແລະ ກໍຢ່າລືມໃຫ້ຄວາມໃສ່ໃຈກັບລູກຄ້າເໝືອນເຮົາເປັນລູກຄ້າເອງເນາະ, ໃຫ້ຄວາມໃສ່ໃຈ ແລ້ວກໍໃຫ້ຄວາມສະໜິດກັບເຂົາເຈົ້າ, ໃຫ້ຂໍ້ມູນຕ່າງໆກັບເຂົາເຈົ້າ ເໝືອນເຂົາເຈົ້າເປັນລູກຄ້າຂອງເຮົາ, ເໝືອນເຮົາໄປຖາມຄົນອື່ນ ແລ້ວເຮົາຢາກໄດ້ຄຳຕອບແບບໃດ ໃຫ້ເຮົາຄິດໃນຈຸດໆນັ້ນໄປພ້ອມ ແລະ ກໍຕອບໄປເນາະ, ມັນຈະສະແດງຄວາມເຟຣນລີກັບລູກຄ້າ ແລະ ໃຫ້ລູກຄ້າເປີດໂອກາດທີ່ຈະຊື້ນຳເຮົາໄດ້ໄວຂຶ້ນ. ແລະ ອັນສຸດທ້າຍເນາະ ຢ່າລືມໃນການເອົາໃຈໃສ່ລູກຄ້າຫຼັງການຂາຍ, ຄືການບໍລິການຫຼັງການຂາຍນີ້ແຫຼະເນາະ. ລູກຄ້າໃຊ້ສິນຄ້າໄປແລ້ວໃນໄລຍະໃດໜຶ່ງ, ຖ້າວ່າເປັນການດີເນາະ ອິນບັອກໄປຖາມເພິ່ນແດ່ຈັກໜ້ອຍໜຶ່ງວ່າ ເປັນແນວໃດເອື້ອຍ ໃຊ້ດີບໍ່ ໃຊ້ຄັກບໍ່ ມີບັນຫາຫຍັງບໍ່ເນາະ, ສະແດງເຖິງຄວາມຈິງໃຈວ່າເຮົາດູແລລູກຄ້າຫຼັງຈາກການຂາຍແບບນີ້ເນາະ. ແຕ່ລູກຄ້າທຸກຄົນນະ ເຈົ້າຮູ້ບໍ່ ຄັນວ່າເຮົາເຮັດແບບນັ້ນນະ ລູກຄ້າຊິຮູ້ສຶກວ່າ ໂອ້ ຮອບຕໍ່ໄປເຮົາຕ້ອງການຢາກຈະຊື້ກັບແມ່ຄ້າທີ່ເປັນແບບ